ສະບາຍດີລູກຄ້າ, ມື້ນີ້ມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ເບິ່ງເດີ. ມີ MC ແລ້ວກໍທັອບ A MC ນີ້ບໍ່ໄດ້ຣີວິວມາດົນແລ້ວ MC ນະ ເຄື່ອງ ເພາະວ່າຊ່ວງນີ້ເຄື່ອງຂາດແຮງ. ຕົວນີ້ເດີ MC ນະ ຕົວນີ້ທາງທ້າຍນີ້ຜ້າແບດຶງໄດ້ເດີ. ປືນເປັນລຸ້ນ MC ຕົວວາວປັກນອກນະ ເວົ້າງ່າຍວາວປັກນອກນະ. ຖັງລົມຈະເປັນຖັງອາລູ 0.42 ກ້ອງສ່ອງຈະເປັນກ້ອງ Discovery ຂະໜາດ 4-16 ຄູນໃຫ້ 42 ເປັນໂຕທີ່ມີໄຟໃນເລນຕົວນີ້ນະ. ປືນເປັນລຸ້ນ MC ເຄື່ອງເຂົ້າໃໝ່. ເລົາຈະເປັນເລົາເຫຼັກ ເລົາເຫຼັກ ເລົາເບີ 2 ເລົາ TK ເດີ ເລົາ TK ຮົງກົງ. ເລົາຍາວ 50 ເຊັນ ເລົາ 12 ກຽວເດີ ເລົາເບີ 2 ເດີ ເລົາເຫຼັກ ບໍ່ແມ່ນເລົາທອງເດີ. ພັບໄດ້ດຶງໄດ້. ເຄື່ອງ MC ເຂົ້າໃໝ່ເດີ ເຄື່ອງນະ ຖ້າວ່າປະກອບໄດ້ ມາຣີວິວໃຫ້ເບິ່ງ. ເຄື່ອງໃໝ່ໆຢູ່ ເຄື່ອງເປັນວາວປັກນອກແລ້ວ. ຕົວ MC ນີ້ເຄື່ອງເຂົ້າໃໝ່ ແຕ່ວ່າລາຄາຈະປ່ຽນແລ້ວ ຕົວນີ້ນະ ລາຄາຈະເພີ່ມ. ລາຄາກໍບໍ່ໄດ້ແພງນະ ຖ້າວ່າລູກຄ້າຄົນໃດສົນໃຈກໍຕິດຕໍ່ທາງ WhatsApp ໄດ້ເດີ. MC ນະ ເຄື່ອງມີຄວາມສຸກແລ້ວ ໃສ່ກ້ອງ Discovery ໃສ່ຖັງອາລູ ວາວປັກນອກນະ ແລ້ວກໍເລົານີ້ເປັນເລົາເຫຼັກ ເລົາເຫຼັກ ເລົາເບີ 2 ເດີ. ຕົວນີ້ຈະເປັນຕົວທັອບ A ຕົວນີ້ນະ ປືນເປັນລຸ້ນທັອບ A ຕົວນີ້ ທາງທ້າຍນີ້ພັບໄດ້ ແຕ່ວ່າດຶງບໍ່ໄດ້ ເພາະວ່າຍາວຢູ່ແລ້ວຕົວນີ້ນະ. ພັບໄດ້ ພັບແບບນີ້ແລ້ວກໍຫັນເກັບສຽງອອກໃສ່ຖົງສະບາຍ. ປືນເປັນລຸ້ນທັອບ A ເປັນໂຕອອກໃໝ່ປີ 25 ເລີຍຕົວນີ້ນະ ອອກໃໝ່ປີ 25 ເລີຍ. ເປັນໂຕທັອບ A ເປັນວາວປັບໃນ ວາວປັບໃນ ຖັງລົມເປັນຖັງອາລູ 0.42 ຄືກັນ. ກ້ອງສ່ອງ ແຕ່ວ່າກະບອກນີ້ກ້ອງສ່ອງຈະໃສ່ກ້ອງ BSA ຂະໜາດ 4-14 ຄູນໃຫ້ 44 ເດີ. ສ່ວນເລົາກໍຈະເປັນເລົາເບີ 2 ຄືດຽວ ເລົາເຫຼັກ ເລົາ TK ຮົງກົງ ເລົາຍາວ 50 ເຊັນ ເລົາ 12 ກຽວເດີ ເລົາເບີ 2 ຍິງລູກເບີ 2. ໂຕທັອບ A ນີ້ຈະຂາຍຢູ່ລາຄາ ຖ້າວ່າໃສ່ກ້ອງ BSA ແບບນີ້ຈະຂາຍຢູ່ລາຄາ 11 ລ້ານໄດ້ຄົບຊຸດ. ຖ້າວ່າໃສ່ກ້ອງ Discovery ຈະຂາຍຢູ່ລາຄາ 10 ລ້ານເຕັມ ໄດ້ຄົບຊຸດ ໄດ້ທັງສູບ ລູກປືນ ແລ້ວກໍຊຸບຊ້ອມ ມີຮັບປະກັນເລົາພ້ອມນະ. ລູກຄ້າຄົນໃດສົນໃຈກໍຕິດຕໍ່ທາງ WhatsApp ໄດ້ເດີ. ເຄື່ອງ MC ທັອບ A ເຄື່ອງມີພ້ອມສົ່ງເດີ.